ຕອນເຊົ້າຂອງວັນທີ 10 ກຸມພາ 2026 ຢູ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງເມືອງວຽງທອງ ແຂວງບໍລິຄຳໄຊ, ທ່ານ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງ, ຄະນະກຳມະການເລືອກຕັ້ງຂັ້ນແຂວງ ໄດ້ລົງເຮັດວຽກຊຸກຍູ້ວຽກງານການກະກຽມ ຈັດຕັ້ງປະຕິບັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ມີບັນດາຄະນະກຳມະການເລືອກຕັ້ງຂັ້ນແຂວງ, ຂັ້ນເມືອງເຂົ້າຮ່ວມ. ກອງປະຊຸມ, ທ່ານ ທອງລິດ ສິດທິອຳພາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຄະນະກຳມະການເລືອກຕັ້ງຂັ້ນເມືອງ ໄດ້ລາຍງານການກະກຽມຄວາມພ້ອມໃນການຈັດຕັ້ງປະຕິບັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ສຳລັບເມືອງວຽງທອງ ແມ່ນໄດ້ກຳນົດເອົາໜ່ວຍປ່ອນບັດເລືອກຕັ້ງ ລວມທັງໝົດ 28 ໜ່ວຍປ່ອນບັດ, ມີພົນລະເມືອງທັງໝົດ 37,645 ຄົນ, ຍິງ 18,566 ຄົນ, ມີຈຳນວນຜູ້ມີສິດປ່ອນບັດທັງໝົດ 21,335 ຄົນ, ຍິງ 10,432 ຄົນ. ຜູ້ສາມາດປ່ອນບັດຕົວຈິງໄດ້ 19,064 ຄົນ, ຍິງ 9,180 ຄົນ. ຜູ້ມີສິດປ່ອນບັດເລືອກຕັ້ງໄດ້ໄປເຮັດວຽກຢູ່ທ້ອງຖິ່ນອື່ນ 2,234 ຄົນ, ຍິງ 1,267 ຄົນ. ປັດຈຸບັນຄະນະກຳມະການເລືອກຕັ້ງຂັ້ນເມືອງກຳລັງຮັ່ງຫາກະກຽມ ແລະ ສຸມໃສ່ບັນດາໜ້າວຽກຕ່າງໆ, ໂດຍສະເພາະແມ່ນການລົງໂຄສະນາຫາສຽງໃຫ້ປະຊາຊົນບັນດາເຜົ່າໄດ້ຮັບຮູ້ເຂົ້າໃຈທົ່ວເຖິງຢ່າງເລິກເຊິ່ງ, ການຈັດແບ່ງຄະນະໜ່ວຍຮັບຜິດຊອບປ່ອນບັດ, ການກະກຽມຈັດແຈງສະຖານທີ່, ອຸປະກອນການນຳໃຊ້ ແລະ ການຮັກສາຄວາມສະຫງົບປອດໄພ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນຢ່າງກົງໄປກົງມາຕໍ່ກອງປະຊຸມ, ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຄັ້ງນີ້ ໃຫ້ດຳເນີນມີຜົນສຳເລັດຕາມແຜນຢ່າງຈົບງາມ. ຕອນທ້າຍໄດ້ຮັບຟັງການໃຫ້ຄຳເຫັນ, ໃຫ້ທິດຊີ້ນຳຈາກທ່ານ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງ, ຄະນະກຳມະການເລືອກຕັ້ງຂັ້ນແຂວງຕື່ມອີກ.